ນກໍຄື ເຂົາກໍເປີດການສືບສວນສອບສວນ ເຂົາກໍຮູ້ດອກສາເຫດ ນັ້ນ ແຮງຈູງໃຈມາແຕ່ໃສ. ແລ້ວບັດນີ້ນີ້ ໂຕຊິຖາມໂຕນີ້ ພວກສອງຄົນທີ່ຖືປືນນີ້ ມີຄວາມຜິດແມ່ນບໍ່ ທີ່ເຈົ້າໄປກໍ່ເຫດບັດນີ້? ຮະ? ມີຫັ້ນແຫຼະ. ມັນກໍຜິດເຕັມໆໂລດແມ່ນລະວະ? ແມ່ນ ກໍຄັນວ່າເຂົາມາແຫຼະເນາະ ເຮົາຈັບ ຫຼັງຈາກເຮົາຈັບເຂົາໄດ້ ເຮົາມີພະຍານ ແລະ ຫຼັກຖານບໍ່ ມີພະຍານ ຫຼັກຖານນີ້ຕ້ອງເປັນປືນ ພະຍານກໍຕ້ອງຜູ້ເຫັນເຫດການຫັ້ນວ່າ ຜູ້ກ່ຽວນີ້ນຳມາຍິງຂ້ອຍຢູ່ນີ້ ແຕ່ມີຜູ້ເຫັນເຫດການນະ ໃຜແດ່ເຫັນແຫຼະ ເອົາໄປຊີ້ໂຕນັ້ນ ຖ້າວ່າເຫັນຫຼາຍຄົນ ມີພະຍານນະ ເຮົາກໍເອົາຄວາມຜິດເຂົາໄດ້. ຖ້າເຮົາບໍ່ມີພະຍານແລ້ວ ເຮົາເອົາຄວາມຜິດເຂົາບໍ່ໄດ້ ເຮົາເວົ້າໄປ ເວົ້າແບບປາກເປົ່າເດ້ ເຮົາຕ້ອງມີພະຍານ ແລະ ຫຼັກຖານວ່າຜູ້ກ່ຽວນີ້ຖືປືນແທ້ ໄດ້ຍິງເດີ. ໂອເຄ ໂອເຄ ແລ້ວມັນແນວນີ້ ບັດນີ້ສ່ຽວ ມັນແນວນີ້ ດຽວນີ້ນະ ເຂົາຈັບແລ້ວ ຈັບກ່ອນປີໃໝ່ອີກເນາະ ເພາະວ່າອັນບຸນບັ້ງໄຟນະ ມັນກ່ອນປີໃໝ່ແມ່ນບໍ່? ແບບໂພນຕູມນະ. ບໍ່ແມ່ນບໍ່ ເຂົາລັດຍິງກັນ ແລ້ວອັນຍິງຈີ່ເອົາລົດນະ ພວກອັນເດັກນ້ອຍອັນບ້ານໂນນຍາງ. ບໍ່ແມ່ນ ອັນນະຄົນລະຄົນ ຄົນລະເຫດການ. ແລ້ວບັດນີ້ນີ້ ເຂົາຈັບມາຕັ້ງແຕ່ກ່ອນປີໃໝ່ນີ້ ແລ້ວບັດນີ້ຕຳຫຼວດນີ້ຊິປ່ອຍ ບາດນີ້ຕຳຫຼວດເມືອງເຮົານີ້ຊິປ່ອຍວ່າເຂົາບໍ່ມີຄວາມຜິດ ມັນຊິເປັນໄປໄດ້ບໍ່? ເອົ້າ ເຮົາຜູ້ເຈັບໄປແລ້ວ ເຮົາໄປຊີ້. ກາບທັກທາຍສະບາຍດີເດີ FC ທຸກຄົນທຸກທ່ານ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ແລະກະຕ່າງປະເທດເດີທຸກຄົນ. ກະຍິນດີຕ້ອນຮັບເນາະທຸກຄົນເຂົ້າສູ່ຊ່ອງຢູທູບຕູ້ສິດປັນສຸກ ຫຼືວ່າພໍໆກັນເນາະກັບຕູ້ສິດ. ຫຼັງຈາກທີ່ມື້ເຊົ້ານີ້ຕູ້ສິດໄດ້ເອົາຄລິບ ໄດ້ອັດຄລິບເນາະ ທີ່ລຸງແກ້ວໂທມາຂໍຄວາມຊ່ວຍເຫຼືອພີ່ນ້ອງເນາະ ຢືນຢັນໃຫ້ພີ່ນ້ອງເບິ່ງວ່າຕູ້ສິດບໍ່ໄດ້ເວົ້າເອົາເນາະ ລຸງແກ້ວເພິ່ນຂໍຄວາມຊ່ວຍເຫຼືອອີ່ຫຼີ. ຕູ້ສິດກະ ຖ້າບໍ່ຈຳເປັນກະຄືຊ່ວງນີ້ກະບໍ່ໄດ້ສູ່ຖ່າຍຄລິບແມ່ນບໍ່ພີ່ນ້ອງ ກະຢາກຢູ່ແບບງຽບໆເນາະ ຄືວ່າທຳມາຫາກິນ ແລ້ວກະສຶກສາເລື່ອງທຸລະກິດຢູ່ໃນເຮືອນເນາະ ກ່ຽວກັບໂຮງສີຫັ້ນແຫຼະພີ່ນ້ອງ. ແຕ່ໄດ້ຍິນຂ່າວມາບໍ່ດີແບບນີ້ເນາະ ແລ້ວກະລຸງແກ້ວກະຖືວ່າຄິດເຫັນເນາະ ຄິດເຫັນຢາກໃຫ້ຕູ້ສິດນີ້ຊ່ອຍ ອາດຊິຊ່ອຍແບບວ່າເດີນເລື່ອງເນາະ ຢາກໃຫ້ຊ່ອຍກ່ຽວກັບຄະດີຫັ້ນແຫຼະເນາະ. ເວົ້າງ່າຍໆວ່າຕອນນີ້ນີ້ ຄະດີນີ້ມັນບໍ່ຄືບໜ້າທຸກຄົນ ຄະດີມັນບໍ່ຄືບໜ້າແຫຼະ ລາວກໍຊິຄິດບໍ່ເຂົ້າບໍ່ອອກເນາະ ແຕ່ຊິມາຄິດນຳກັນພີ່ນ້ອງເນາະ ມາວິເຄາະ ຫຼືວ່າຄິດນຳກັນເນາະ ກ່ຽວກັບຄະດີຂອງນ້ອງຖ້ວຍນີ້ເນາະ. ອາດຊິຄອບຄົວຜູ້ທີ່ກໍ່ເຫດເນາະ ຫຼືວ່າພວກທີ່ກໍ່ເຫດນີ້ ມັນອາດຊິມີເສັ້ນເນາະ ຫຼືວ່າມັນອາດຊິຮູ້ຈັກກັບເຈົ້າໜ້າທີ່ສ່ວນໜຶ່ງ. ອັນນີ້ຄິດວ່າເນາະ ຕູ້ສິດສັນນິຖານເບິ່ງ ອັນນີ້ໃນຄວາມຄິດຂອງຕູ້ສິດຜູ້ດຽວເນາະ. ອັນນີ້ຄິດວ່າເນາະ ແລ້ວກະສອງ ພວກມັນອາດຈະມີການ ອາດຈະວິ່ງເຕັ້ນເນາະ ອາດຈະມີການວິ່ງເຕັ້ນ ພົວພັນກ່ຽວກັບຄະດີຄວາມເນາະ ອາດຈະວິ່ງເຕັ້ນ ທຸກຄົນຄືຊິເຂົ້າໃຈເນາະ. ອັນນີ້ບາງເລື່ອງຕູ້ສິດຊິບໍ່ເວົ້າເລິກເດີພີ່ນ້ອງເດີ ເພາະວ່າມັນສົ່ງຜົນກະທົບຕໍ່ຕູ້ສິດເນາະ ແຕ່ຊິອະທິບາຍໃຫ້ທຸກຄົນຟັງ ທຸກຄົນອາດຊິເຂົ້າໃຈເນາະ ອາດຊິວິ່ງເຕັ້ນເນາະ ເຂົ້າໃຈຕິພີ່ນ້ອງ ອາດຈະມີການ ເລື່ອງເງິນເລື່ອງຄຳ. ອັນນີ້ລຸງແກ້ວກໍເວົ້າເອງວ່າ ເຂົານີ້ເປັນຄົນມີເງິນແດ່ ຄືຮູ້ເນາະທຸກຄົນ ເວົ້າຕົງໆເລີຍວ່າ ຄິດວ່າບໍ່ແມ່ນແຕ່ຢູ່ປະເທດລາວດອກພີ່ນ້ອງເນາະ. ເລື່ອງຖ້າຫາກວ່າຄົນມີເງິນເນາະ ຫຼືວ່າມີພັກມີພວກ ມີເສັ້ນມີສາຍນີ້ກໍຈະຍາກໄດ໋ພີ່ນ້ອງເອີຍ. ແລ້ວກະບັດນີ້ນີ້ ເກັ່ງນີ້ຕ້ອງເຈີກັບເກັ່ງພີ່ນ້ອງ ມັນຈັ່ງສູສີກັນ. ຖ້າຫາກວ່າເກັ່ງແຫຼະ ໄປກະທຳຊາວບ້ານບ້ານນອກບ້ານນາ ໂດຍທີ່ບໍ່ຮູ້ຫຍັງ ແລ້ວກໍບໍ່ມີເສັ້ນມີສາຍນີ້ ຂ້ອຍບອກໄດ້ເລີຍວ່າເລື່ອງຈະງຽບໄປ ງຽບໄປແບບບໍ່ມີຫຍັງເກີດຂຶ້ນເນາະ. ແລະໃນກໍລະນີ ບາດນີ້ໃນກໍລະນີ ອັນນີ້ຊິຂໍເວົ້າອີກ ມື້ເຊົ້ານີ້ມັນບຸນມັນແຊວໂພດ ສຽງໂຮງສີເນາະ. ອັນນີ້ຊິຂໍອະນຸຍາດມາເວົ້າໃຫ້ມັນແບບງຽບໆເນາະ ນຳກັນ ສຽງມັນຈັ່ງໄດ້ຟັງຄັກພີ່ນ້ອງ. ຄືລຸງແກ້ວເນາະ ຄືຢູ່ລາວນີ້ພີ່ນ້ອງ ອະທິບາຍແບບຊີ້ກ່ອນ ເລື່ອງຢູ່ລາວນີ້ເກີດຄະດີແບບນີ້ເນາະ ເວົ້າງ່າຍໆ ຈັບໄດ້ໄລ່ທັນແມ່ນຫຍັງຄັກແນ່ ແລ້ວເຂົາກໍຍອມຮັບຄັກແນ່ ແລ້ວກໍປືນນີ້ໜັກເດ້ພີ່ນ້ອງ ຢູ່ລາວນີ້ໜັກກວ່າຢູ່ໄທເດ້ ຖ້າເລື່ອງເອົາຄວາມນີ້ໜັກກວ່າ ອາວຸດເສິກນີ້ໜັກເລີຍ ໜັກຫຼາຍ ໜັກແຮງເນາະ. ແລ້ວບັດນີ້ນີ້ ບໍ່ມີສິດປະກັນໂຕເດີ ຢູ່ລາວນີ້ພີ່ນ້ອງ ຊິເກີດເຫດການຫຍັງກໍຕາມ ໃນເມື່ອເຈົ້າມີຄວາມຜິດແລ້ວ ຕຳຫຼວດຈັບໄປແລ້ວ ບໍ່ມີສິດວ່າປະກັນໂຕອອກມາ ຄືຢູ່ໄທ ແບບປະກັນແສນ 200,000 ບາດ ແລ້ວມາສູ້ຄະດີ ບໍ່ມີ ຜິດຄືຜິດ ບໍ່ປະກັນໂຕ ບໍ່ໃຫ້ປະກັນໂຕເດັດຂາດ ແລ້ວກະເຂົາເອີ້ນວ່າ ຈົນເທົ່າຫາກວ່າ ຄືກໍລະນີລຸງແກ້ວນີ້ ຈົນເທົ່າວ່າລຸງແກ້ວລາວຍອມຄວາມວ່າ ໂອເຄເນາະ ໃນເມື່ອຄູ່ກໍລະນີຮັບຜິດຊອບທຳຂວັນໃຫ້ ຂ້າຕົກໃຈບໍ່ ຂ້ອຍເຮັດໃຫ້ລູກເຕົ້າຂ້ອຍຕົກໃຈເສຍຂວັນ ຫຼືວ່າແມ່ນຫຍັງກໍຕາມ ແລ້ວກໍຄູ່ກໍລະນີຍອມຮັບ ເຈົ້າຕ້ອງການເທົ່າໃດ 10 ລ້ານ 20 ລ້ານ ຜູກແຂນມັດແຂນ ເບິດໂຈະ ບາດນີ້ບໍ່ມີເລື່ອງ ບໍ່ມີຄວາມ ເຮັດບົດບັນທຶກ ບໍ່ໃຫ້ເຮັດຫຍັງຕໍ່ກັນ ແລ້ວກໍຄືຈົບໄປ ແລ້ວກໍປ່ອຍອອກໄດ້ ບໍ່ມີບັນຫາຫັ້ນນະພີ່ນ້ອງ ບໍ່ມີບັນຫາເນາະ. ແລ້ວຕຸສິດກໍບໍ່ໄດ້ນິ່ງນອນໃຈດອກພີ່ນ້ອງເອີຍ ບໍ່ໄດ້ນິ່ງນອນໃຈ ເຖິງວ່າຊິຍັງບໍ່ໄດ້ອັນນັ້ນໄປຫາລຸງແກ້ວ ກະຕຸສິດໄດ້ປະສານງານກັບໝູ່ທີ່ວ່າເປັນເຈົ້າໜ້າທີ່ຕຳຫຼວດຮຽບຮ້ອຍແລ້ວລະ. ແປັບໜຶ່ງເດີພີ່ນ້ອງ ດຽວຕຸສິດຊິໂທຫາໝູ່ທີ່ເປັນເຈົ້າໜ້າທີ່ຕຳຫຼວດເນາະ ທີ່ເພິ່ນເຮັດວຽກກ່ຽວກັບເລື່ອງໂຕນີ້ເລີຍໂດຍຕົງເນາະ ໃຫ້ຟັງນຳກັນແຫຼະ ເພິ່ນຊິວ່າງຫຼືບໍ່ເນາະ ຢ້ານແຕ່ວ່າເພິ່ນບໍ່ວ່າງເນາະ ລອງຊິລອງໂທເບິ່ງ ແລະຖາມເຮົາຄວນໄປໃນແນວທາງໃດຕໍ່ ພີ່ນ້ອງເອີຍ. ແຕ່ຕຸສິດນະຄິດອອກຢູ່ແລ້ວລະເນາະ ແລ້ວກະເວົ້າງ່າຍໆວ່າ ການທີ່ວ່າເຮົາຊິສູ້ເລື່ອງສູ້ຄວາມນີ້ ເວົ້າງ່າຍໆວ່າ ຖ້າປະຊາຊົນເນາະ ຄົນທຳມະດາເຮົາ ບໍ່ແມ່ນຄົນໂດ່ງຄົນດັງ ບໍ່ແມ່ນຄົນລ່ຳລວຍ ຫຼືວ່າມີເສັ້ນມີສາຍ ຂ້ອຍບອກໄດ້ເລີຍວ່າ ຖ້າບໍ່ມີເງິນ ເວົ້າງ່າຍໆ ບໍ່ມີເງິນ ຍື່ນກິນນ້ຳກິນໃນ ຫຼືວ່າຈ້າງເພິ່ນນູ້ນນັ້ນນີ້ ວິ່ງເຕັ້ນເລື່ອງລາວນີ້ ຄິດວ່າຍາກເຕີບຢູ່ພີ່ນ້ອງເອີຍເນາະ ມັນຕ້ອງມີຄ່າໃຊ້ຈ່າຍຫັ້ນແຫຼະ ໄປ ເວົ້າງ່າຍໆແບບນີ້ຊະ. ດຽວຊິລອງໂທເບິ່ງເດີພີ່ນ້ອງ ເພິ່ນຊິວ່າງລົມນຳຢູ່ບໍ່? ແຕ່ວ່າຂ້ອຍໂທແລ້ວເມື່ອວານນີ້ ສົງໄສເພິ່ນຍັງເຮັດການຢູ່ຈັກເນາະ. ບໜຶ່ງເດີພີ່ນ້ອງເດີ. ອາໂລ ສະບາຍດີເຈົ້າ. ສະບາຍດີນາຍ. ຢູ່ໃສນີ້ ໄປການບໍ່? ໄປວຽກບໍ່? ແມ່ນໆ ຢູ່ນີ້ນະ. ຍ້າຍລົງມາແຂວງເລີຍ ຫຼືຍັງ? ຍັງ. ວ່າຊິຖາມໜ້ອຍໜຶ່ງ ເລື່ອງມັນມີເຫດມັນເກີດນີ້ນະ. ເກີດວ່າ ແບບວ່າເດັກນ້ອຍເຂົາ ກໍບໍ່ນ້ອຍນະ ແບບວ່າເຂົາໄປບຸນບັ້ງໄຟແຫຼະ ເຂົາມີເລື່ອງກັນແຫຼະ ເຂົາຕີກັນນະນະ ເຂົາຕີ ເຂົາຟັນຫົວກັນນະ. ຫຼືວ່າແຕ່ປີກາຍນີ້ບໍ່? ບໍ່ນາ ຫວ່າງໃດນີ້ນະ ແລະ ບັດນີ້ແຫຼະ ເຂົາຈັບບໍ່ທັນເນາະ ບໍ່ທັນພວກຟັນນະນະ. ແລ້ວບັດນີ້ນະ ແລ້ວມັນຄ້າຍໆແບບວ່າໝວດຟັນນີ້ ແລະ ຫຼັງຈາກນັ້ນແຫຼະ ຖືກຟັນແຫຼະ ໝໍຖືກຟັນນະ ພໍ່ນີ້ພາໄປໂຮງໝໍເນາະ. ເອົາພາໄປໂຮງໝໍແຫຼະ ຫຼັງຈາກນັ້ນນະ ມັນມີເຂົາເອີ້ນວ່າອີ່ຫຍັງວະ ຄູ່ກໍລະນີເນາະ. ຄູ່ກໍລະນີ. ບໍ່ຮູ້ວ່າແມ່ນໃຜອີກ ບັດນີ້ຂີ່ລົດຈັກມາປະກົບຂ້າງເນາະ ນຳໄປຮອດໂຮງໝໍ. ແລະ ມີປືນນີ້ ປືນນີ້ສອງກະບອກ ບອກໜຶ່ງນີ້ເປັນປືນແກັບຫັ້ນນະ ປືນທີ່ເຮົາປະດິດເອງຫັ້ນນະ. ປືນແກັບ ແລ້ວກະອີກບອກໜຶ່ງກໍຄື 9 ມມ ແຕ່ວ່າເຂົາບໍ່ແນ່ໃຈວ່າມັນເປັນປືນຫຍັງຫັ້ນນະ ແຕ່ວ່າເປັນແບບວ່າແບບ 9 ມມ ຫັ້ນນະ ຢູ່ໜ້າໂຮງໝໍ ແລະ ຕອນຂີ່ຮຽງນີ້ ຕອນຊິຮອດໜ້າໂຮງໝໍນີ້ຍິງແລ້ວ ຍິງປືນແກັບນະ ສັບແກັບຫັ້ນນະ ສະໄລຂ້າງຫັ້ນເດ້. ແລ້ວວ່າ ແລ້ວມັນບໍ່ແຕກ ມັນແຕກແຕ່ແກັບ ແລ້ວມັນບໍ່ແຕກເນາະ ມັນແຕກແຕ່ແກັບ. ບາດນີ້ ຢູ່ບ້ານໂພນຕູມນີ້ນະ ເຈົ້າ ຢູ່ບ້ານໂພນຕູມນີ້ ຫວ່າງບຸນບັ້ງໄຟນີ້ນະ. ເອີ ໂພນເດີ ໂພນຕູມນີ້. ຫວ່າງໃດນີ້ແຫຼະ ຫວ່າງວິດກີ້ນີ້ແຫຼະ ແລ້ວມັນເປັນເຂດທີ່ວ່າ ກູເຄີຍໄປຖ່າຍຄລິບເຂົາຫັ້ນນະ ແບບວ່າເຄີຍໄປຊ່ວຍເຫຼືອຫັ້ນນະ. ແລະ ຫຼັງຈາກນັ້ນແຫຼະໄປໂຮງໝໍເນາະ ໄປໂຮງໝໍນະ ແລະ ຄືຕາມເລົ່າແຫຼະ ກະເຫັນເບິດ. ບາດນີ້ພໍ່ແມ່ເຂົາກະເຫັນ ແລ້ວກະມີກອງຫຼອນກະເຫັນໂຕສອງຄົນ ຫຼັງຈາກນັ້ນກະນຳມາຍິງຫັ້ນນະ. ແລະ ບາດນີ້ບໍ່ຮູ້ວ່າເປັນແກ້ງດຽວກັນຫຼືບໍ່ກັບໂຕຟັນຢູ່ໃນບຸນ ແລ້ວກະຍັງນຳມາຢູ່ໂຮງໝໍອີກນະ. ແລະ ບາດນີ້ແຫຼະ ເຂົາຈື່ນະ ບາດນີ້ຜູ້ບາດເຈັບນະຮູ້ ບາດນີ້ຮູ້ໂຕແຕ່ສອງຄົນ ໂຕເອົາປືນວ່າຈະໄປຍິງຫັ້ນ. ແລະ ຈັບໄດ້ບາດນີ້ເນາະ ຈັບໄດ້ ເລື່ອງລາວມັນນີ້ຈັບໄດ້ຮຽບຮ້ອຍ ເຂົາໄປເອົາຮອດເຮືອນເນາະ ໃຫ້ຕຳຫຼວດເຂດເດ້ ເຂົາເອີ້ນເຂດຫຍັງທາງນະ ເຂດບ້ານຫຍັງທາງນະ? ເອົາ ເຂດມັນກໍຂຶ້ນກັບບ້ານນັ້ນເດ້ ບ້ານຫຍັງກໍ ດາວ ຈານາ ຫົວຂົວເດ້ ກຸ່ມ ເຂດແຖວບ້ານເດື່ອບໍ່? ວິດບ້ານເດື່ອໄປອີກຕິ ເຂດນະ ວິດໄປອີກ. ບ້ານເດື່ອມັນກໍຖືກຢູ່ ບ້ານເດື່ອ ບ້ານນັ້ນມັນກໍໄປຖືກຢູ່ບ້ານອັນນັ້ນ ຫຍັງ ດົງທາຍ ດົງເທິງ. ເອີ ພຸ້ນນະ ກໍເກືອບຮອດທາງແດງພຸ້ນເນາະ ເກືອບຮອດທາງ ເອີ ດົງທາຍ ດົງເທິງ ດົງທາພະນົມນ້ອຍ. ເອີ ຕອນນັ້ນແຫຼະ ມັນຢູ່ແຄມທາງດອກ ເຫັນຢູ່ກຸ່ມຕົວນັ້ນ. ເອົ້າ ຕອນນັ້ນສະຖານທີ່ເກີດເຫດເຂົາຟັນກັນນະ ມີຜູ້ເຫັນເຫດການບໍ່? ຟັນນະບໍ່ມີຜູ້ເຫັນ ເຫັນແຕ່ມັນມີໝູ່ຜູ້ບາດເຈັບນະຄົນໜຶ່ງເຫັນນະ. ເອີ ແລ້ວກໍເຫັນແລ້ວຮູ້ແລ້ວ ເຫັນແລ້ວວ່າ ເຫັນຄົນຟັນນີ້ແຫຼະ ຜູ້ມານຳນີ້ກໍແມ່ນບໍ່ ຜູ້ຖືກຜູ້ຟັນ? ແລະໝວດ ສະຖານທີ່ເກີດເຫດນະ ເຮົາຕ້ອງມີພະຍານ ແລະ ຫຼັກຖານດອກ ບໍ່ກ່ຽວນີ້ ແມ່ນບໍ່? ບໍ່ ຄວນພະຍານນະໄປຊີ້ໂຕ ມັນຈັ່ງນັ້ນໄດ້. ເອີ ຜູ້ດຽວ ບໍ່ ໂຕນີ້ຟັງກ່ອນແຊວ ໂຕພວກຟັນນີ້ ມັນຟັນແລ້ວມັນໜີ ບໍ່ເຫັນມັນສອງຄົນນີ້. ແຕ່ມັນເກີດອີກ ບັດນີ້ເຫດມັນຕໍ່ເນື່ອງອີກ ມັນມີຖືປືນອີກ ບັດນີ້ສອງຄົນນີ້ນຳມາອີກ ແລະໂຕສອງໂຕຖືປືນນີ້ເຂົາຈື່ ບາດນີ້ຈື່ແລ້ວກໍໄປຈັບເອົາຮອດເຮືອນບາດນີ້ ແຕ່ໂຕຟັນນະແມ່ນຕັດອອກ ຕັດອອກ ເພາະວ່າບໍ່ທັນມັນເດ້ ບໍ່ຮູ້ມັນອີກ ບໍ່ຈື່ມັນເດ້ ແລະ ເອີ ມັນກໍຄື ເຂົາກໍເປີດການສືບສວນສອບສວນ ເຂົາກໍຮູ້ດອກສາເຫດ. ນັ້ນ ແຮງຈູງໃຈມາແຕ່ໃສ? ແລ້ວບັດນີ້ນີ້ ໂຕຊິຖາມໂຕນີ້ ພວກສອງຄົນທີ່ຖືປືນນີ້ ມີຄວາມຜິດແມ່ນບໍ່ ທີ່ເຈົ້າໄປກໍ່ເຫດບັດນີ້? ຮະ? ມີຫັ້ນແຫຼະ. ມັນກໍຜິດເຕັມໆໂລດແມ່ນລະວະ? ແມ່ນ ກໍຄັນວ່າເຂົາມາແຫຼະເນາະ ເຮົາຈັບ ຫຼັງຈາກເຮົາຈັບເຂົາໄດ້ ເຮົາມີພະຍານ ແລະ ຫຼັກຖານ ບໍ່ມີພະຍານ ຫຼັກຖານນີ້ຕ້ອງເປັນປືນ. ພະຍານກໍຕ້ອງຜູ້ເຫັນເຫດການຫັ້ນວ່າ ຜູ້ກ່ຽວນີ້ນຳມາຍິງຂ້ອຍຢູ່ນີ້. ແຕ່ມີຜູ້ເຫັນເຫດການນະ ໃຜແດ່ເຫັນແຫຼະ ເອົາໄປຊີ້ໂຕນັ້ນ. ຖ້າວ່າເຫັນຫຼາຍຄົນ ມີພະຍານນະ ເຮົາກໍເອົາຄວາມຜິດເຂົາໄດ້. ຖ້າເຮົາບໍ່ມີພະຍານແລ້ວ ເຮົາເອົາຄວາມຜິດເຂົາບໍ່ໄດ້. ເຮົາເວົ້າໄປ ເວົ້າແບບປາກເປົ່າເດ້. ເຮົາຕ້ອງມີພະຍານ ແລະ ຫຼັກຖານວ່າຜູ້ກ່ຽວນີ້ຖືປືນແທ້. ໄດ້ຍິງເດີ. ໂອເຄ ໂອເຄ ແລ້ວມັນແນວນີ້ ບັດນີ້ສ່ຽວ ມັນແນວນີ້ ດຽວນີ້ນະ ເຂົາຈັບແລ້ວ ຈັບກ່ອນປີໃໝ່ອີກເນາະ ເພາະວ່າອັນບຸນບັ້ງໄຟນະ ມັນກ່ອນປີໃໝ່ແມ່ນບໍ່? ບຸນໂພນຕູມນະ. ບໍ່ແມ່ນບໍ່ ເຂົາລັດຍິງກັນ ແລ້ວອັນຍິງຈີ້ເອົາລົດນະ ພວກອັນເດັກນ້ອຍອັນບ້ານດົງຍາງ. ບໍ່ແມ່ນ ອັນນະຄົນລະຄົນ ຄົນລະເຫດການ. ແລ້ວບັດນີ້ນີ້ ເຂົາຈັບມາຕັ້ງແຕ່ກ່ອນປີໃໝ່ນີ້ ແລ້ວບັດນີ້ຕຳຫຼວດນີ້ຊິປ່ອຍ ບາດນີ້ຕຳຫຼວດເມືອງເຮົານີ້ຊິປ່ອຍວ່າເຂົາບໍ່ມີຄວາມຜິດ ມັນຊິເປັນໄປໄດ້ບໍ່? ເອົ້າ ເຮົາຜູ້ເຈັບໄປແລ້ວ ເຮົາໄປຊີ້ ເອົາ ກະຊີ້ ກະຊີ້ກະຖືກ ແລ້ວກະຕຳຫຼວດເຂດ ອັນໂຕເຮົາເວົ້ານະ ເປັນຄົນໄປຈັບຮອດເຮືອນ ແລ້ວກະມັນກະຍອມຮັບ ບັກໂຕອັນຖືປືນນະ ມັນກະຍອມຮັບວ່າແມ່ນມັນສອງຄົນ ແລ້ວກະປືນແກັບນະບອກໜຶ່ງ ມັນເວົ້ານະ ແລ້ວກະປືນອັນ 9 ມມ ນະ ມັນບອກວ່າເປັນປືນປອມ ມັນວ່າເປັນປືນປອມ ປືນຂອງຫຼານ ປືນເດັກນ້ອຍຫຼິ້ນ ແລ້ວມັນກໍໄປຊີ້ໄປ ແລ້ວຕຳຫຼວດຖາມວ່າ ປືນນະຢູ່ໃສ? ແລ້ວມັນເອົາປືນນະໄປເຊື່ອງໄວ້ຢູ່ໃນອັນຫ້ອງນ້ຳ ໄປຊີ້ໃສ່ປືນຫຼານ ມັນວ່າບອກນີ້ ມັນວ່າ. ແຕ່ແບບນີ້ນີ້ ມັນຊິເປັນໄປໄດ້ບໍ່? ມັນແມ່ນບໍ່ແບບນີ້? ອ້າວ ແລ້ວຜູ້ເຫັນເຫດການເດ້ຊະ ມັນເປັນແບບໃດ? ເຂົາເຫັນເປັນປືນນະ ປືນແທ້ຫຼືປືນປອມ? ເຂົາວ່າປືນແທ້ ບໍ່ແມ່ນປືນໂຕນີ້ ເຂົາວ່າ. ປືນແທ້ ເຮົາກໍຕ້ອງໄປຖາມອັນພະນັກງານສືບສວນສອບສວນເຂົາ. ໂຕອັນຜູ້ອັນສືບສວນ ແລ້ວກະສືບສວນມັນທຳອິດນະເນາະ ຕອນຈັບມັນນະເນາະ. ແລ້ວວັນນີ້ນັ້ນ ຕຳຫຼວດຊິປ່ອຍ ແລະ ຕຳຫຼວດນີ້ບອກວ່າ ເຫດຜົນ ຫຼືວ່າຫຼັກຖານນີ້ບໍ່ພຽງພໍທີ່ຊິເອົາຜິດສອງຄົນນີ້ ມັນຊິເປັນໄປໄດ້ໃຊ່ບໍ່? ແນວຜູ້ກ່ຽວອັນຖືປືນເນາະ ໄປຫາລະຍິງໝູ່ ຍັງວ່າບໍ່ມີການກະທຳຜິດຢູ່. ໄປໃສອີກ? ແລະຕຳຫຼວດນີ້ບອກວ່າອັນຄວາມຜິດນະບໍ່ຮຸນແຮງ ຄວາມຜິດບໍ່ພຽງພໍ ມີແຕ່ແບບວ່າເປັນຄະດີທີ່ແບບວ່າ ຄວາມໝາຍຄະດີແບບອັນໄວລຸ້ນສ້າງຄວາມວຸ່ນວາຍໃນບ້ານໃນເມືອງຊື່ໆ ມັນຊິເປັນໄປໄດ້ໃຊ່ບໍ່? ເນາະ ເວົ້າໄປ ມັນເປັນອາວຸດເສິກໃດ໋ ປືນແກັບກໍແມ່ນບໍ່ ຄູ່ມື້ນີ້? ແມ່ນ ປືນປະດິດເດ້ ປືນເຂົາຫ້າມ. ເພາະວ່າກົດໝາຍເຮົາ ຕຳຫຼວດພຸ້ນແຫຼະ ຕຳຫຼວດຈຶ່ງດຳເນີນຄະດີເຂົາຊະເນາະ. ຫັ້ນ ໂຕກໍຍັງ ໂຕຜູ້ເປັນຕຳຫຼວດ ໂຕກໍຍັງຮູ້ແມ່ນບໍ່ແຫຼະ? ກໍ ເອົ້າ ແນວມັນເນາະ ຖ້າມັນບໍ່ຖືກກໍເວົ້າວ່າບໍ່ມີຄວາມຜິດ ຖ້າມັນຖືກກໍເວົ້າຈັ່ງມີຄວາມຜິດ. ຫຼື ປະດິດມັນກໍຜິດຢູ່ແລ້ວ ຫຼືວ່າ ສັ່ງເກັບຢູ່ແລ້ວ ປືນແກັບ ປືນ ຫຼືວ່າເວົ້າງ່າຍໆ ເອົາ ເວົ້າຕົງໆເນາະ ຄວາມໝາຍວ່າ ຫຼືວ່າ ລູກຫຼານເຂົາບໍ່? ມີການຊື້ຈ້າງບໍ່ ຫຼືວ່າແນວໃດ? ຫຼືວ່າມີການປີ້ນຄວາມບໍ່? ຫຼືວ່າມັນຜິດຢູ່ແລ້ວ ວ່າເຈົ້າຖືອາວຸດປືນໄປໃນທີ່ສາທາລະນະ ເຖິງຊິຍິງບໍ່ຍິງມັນກໍຜິດ ແມ່ນລະວະ? ແມ່ນເລີຍ. ກົດໝາຍມັນກໍມີບອກວ່າຜິດ ຜິດແຕ່ເຮົາໃຊ້ອາວຸດເສິກນາບຂູ່ເຂົານະ. ຊິຍິງຫຼືບໍ່ຍິງກໍຜິດແມ່ນບໍ່ສ່ຽວ? ອ້າວ ຍິງມັນບໍ່ແຕກເນາະ ຖ້າມັນຖືກ ຜົມວ່າຈະເອົາຄວາມຜິດເຂົາໄດ້. ເຈດຕະນາເຈົ້າ ເຈົ້າມີເຈດຕະນາແບບໃດແມ່ນບໍ່? ເຈົ້າຊັກປືນອອກມາ ຈົນສັບແກັບແຫຼະ ພຽງແຕ່ວ່າມັນບໍ່ແຕກ. ແມ່ນ. ສະແດງວ່າເຈົ້າລະວາງແຜນໄວ້ກ່ອນແລ້ວ ເຈົ້າຈັ່ງມາກະທຳຜິດນີ້. ແລະເຂົາໂທມາຂໍຄວາມຊ່ວຍເຫຼືອນີ້ ເຂົາວ່າ ຕອນນີ້ເຈົ້າໜ້າທີ່ນີ້ບອກວ່າຊິປ່ອຍໂຕແລ້ວ ເພາະວ່າເຂົາບໍ່ມີຄວາມຜິດຫຍັງວ່າ ຄວາມຜິດບໍ່ພຽງພໍ ເຂົາເວົ້ານະ. ເອົາ ບໍ່ພຽງພໍກໍຢ່າຊິ ຖ້າເກີດຫຍັງຂຶ້ນ ເຮົາກໍບໍ່ພຽງພໍຄືກັນໄດ້ວ່າຊິ. ເອົາ ຖ້າວ່າເກີດຫຍັງຂຶ້ນກັບອັນຜູ້ກໍ່ເຫດໃສ່ເຮົາແບບນັ້ນເນາະ ແມ່ນບໍ່? ແມ່ນ. ໂອ້ຍ ມັນກໍເຂົ້າທາງເຂົາໝົດພຸ້ນແລ້ວ ເຂດບ້ານເຂົາເນາະ ບໍ່ແມ່ນເຂດບ້ານເຮົາ. ບໍ່ໄດ້ ອັນຜູ້ຖືກກໍ່ເຫດກັບອັນສອງຄົນ ອັນຄູ່ກໍລະນີກັບຜູ້ກໍ່ເຫດນີ້ ຜູ້ຖືກ ຖືກຍິງນັ້ນ ເວົ້າງ່າຍໆ ຜູ້ຖືກຍິງນະຢູ່ບ້ານອັນນັ້ນເດ້ ແຖວບ້ານເດື່ອ ແລະຜູ້ກໍ່ເຫດນະແຖວຄົນບ້ານຕູມບໍ ບ້ານໂພນເດື່ອ ໂພນຕູມ ບ້ານ ໃກ້ໆກັນເນາະ ໃກ້ກັນ ໃກ້ກັນ. ແລະອັນຜູ້ທີ່ເຂົາໂທມາປຶກສານີ້ແຫຼະ ເຂົາຢາກຂໍຄວາມຊ່ວຍເຫຼືອ ເພາະວ່າເຂົາເຫັນອັນເຮົາຊ່ອຍເຄສນາງແດງນີ້ເດ້. ເຮົາ ເຂົາໄປຫາ ແນະນຳເຂົາໄປຫາເຈົ້າໜ້າທີ່ ແນະນຳໄປຫາເຈົ້າໜ້າທີ່ ແລ້ວກະອັນ ບໍ່ໃຫ້ຍອມຄວາມຫັ້ນແຫຼະເນາະ ຂອງຫຼັກຖານມັນຫຍັງມັນກະພຽງພໍຢູ່ແລ້ວເນາະ. ແນະນຳເຂົາໄປຫາເຈົ້າໜ້າທີ່ເບິ່ງກ່ອນ ເຂົາຊິມີຄວາມຄິດ ເຂົາຊິມີຄຳເຫັນແນວໃດຕໍ່ການກະທຳຜິດຂອງຜູ້ກ່ຽວ. ເຮົາກໍເອົາໂຕນັ້ນແຫຼະໄປອ້າງ ກໍ ໂຕອັນ ຜູ້ເຫັນເຫດການ ຫຼືພະຍານນັ້ນແຫຼະ ໄປເວົ້າວ່າເຂົາເອົາປືນມາຂູ່ມາຫຍັງເນາະ. ແລ້ວກໍບົດ ມັນ ຍິງກໍມັນບໍ່ແຕກ ແລ້ວກໍບົດບັນທຶກຫັ້ນແຫຼະເນາະ. ບົດບັນທຶກທຳອິດນະ ທີ່ໄປຈັບນະ ມັນກໍຍອມຮັບເບິດວ່າເປັນມັນ ແລ້ວກໍ ອ້າວ ຜູ້ກ່ຽວຍອມແລ້ວຍັງວ່າບໍ່ນັ້ນເຮັດ ຫຼັກຖານບໍ່ພຽງພໍອີກ. ມີແຕ່ຖ້າເຂົາຍິງພຸ້ນແຫຼະ ຈັ່ງຄ່ອຍຊິພຽງພໍ. ມີໄວ້ຫຍັງຊັ້ນເນາະ ກົດໝາຍຄັນແບບນັ້ນ. ເອົ້າ ປືນປະດິດບໍ່ໄດ້ແມ່ນມີໄວ້ຄອບຄອງ ມັນມີໜັງສືບໍ່ແຫຼະ ປືນມັນບໍ່ໄດ້ມີໜັງສື. ມັນແບບວ່າຢາກຍິງໃຜກໍຍິງເນາະ ປະດິດຂຶ້ນມາ ມັນບໍ່ໄດ້ມີຫຍັງເດ້ນະ. ອ້າວ ເວົ້າໄປເລື້ອຍໆເນາະ ມັນບໍ່ຖືກຢູ່ແລ້ວນະ. ດຽວຊິແນະນຳ ມີແຕ່ແນະນຳ ບອກເຂົາວ່າບໍ່ໃຫ້ຍອມ ບໍ່ຍອມຄວາມແຫຼະເນາະ ບໍ່ໃຫ້ປ່ອຍແຫຼະເນາະ. ເຈົ້າໜ້າທີ່ ໄປຫາເຈົ້າໜ້າທີ່ກ່ອນ. ເຮັດຈັ່ງໃດຂ້ອຍກໍບາດເຈັບແລ້ວຊີ້ ຂ້ອຍບາດເຈັບແລ້ວມາຊ້ຳຢູ່ ເຮັດຈັ່ງໃດ? ແຕ່ວ່າ ເຂົາ ເຂົານະ ເວົ້າງ່າຍໆວ່າ ເຂົາຢາກໃຫ້ທຳຂວັນໃຫ້ ເຈົ້າເຮັດແບບນີ້ ຂ້ອຍກໍຕົກມົກຕົກໃຈເນາະ ເອົາປືນມາຈົນສັບແກັບແລ້ວ ພຽງແຕ່ຍິງບໍ່ແຕກ ແຕ່ເຂົາຢາກໃຫ້ທຳຂວັນໃຫ້ ຜູກແຂນໃຫ້ ເວົ້າກັບເຈົ້າໜ້າທີ່ ໃຫ້ເຂົາເວົ້າກັບ ຮັບເລີຍວ່າເຈົ້າໜ້າທີ່ວ່າເຫດຜົນບໍ່ພຽງພໍອີກ. ຊິປ່ອຍໂຕແລ້ວວ່າເຫດຜົນບໍ່ພຽງພໍ ເຈົ້າແຈ້ງຄວາມແບບມົ້ວຊົ່ວ ຄວາມໝາຍ. ມີແຕ່ຖ້າເຂົາໄປຍິງຕຳຫຼວດພຸ້ນແຫຼະຊະ. ໂອເຄ ຂອບໃຈ ຂອບໃຈ. ແຕ່ໃດບໍ່ໄດ້ມາບ້ານບໍ່? ບັດບຸນອັນ ຢູ່ສະຫວັນ ບຸນບັ້ງໄຟນີ້ມາເດີ ມາຫຼິ້ນເດີ. ເອົາບໍ່? ໂອເຄ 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 ຢູ່ດີມີແຮງ ຂອບໃຈເຈົ້າ. ໂອເຄ ພີ່ນ້ອງເອີຍເນາະ. ເອົາ ຄືຟັງນຳກັນຫັ້ນແຫຼະ ພີ່ນ້ອງເອີຍເນາະ ຄືຟັງນຳກັນທຸກຄົນເດ້ເນາະ. ຕຸສິດກໍບໍ່ໄດ້ອອກໄປມົ້ວຊົ່ວດອກ ແຕ່ວ່າກໍຊິບໍ່ໃຫ້ເຫັນໜ້າເນາະ ໃຫ້ໄດ້ຍິນແຕ່ສຽງໝູ່ຂ້ອຍ ເພາະວ່າເຂົາກໍເປັນເຈົ້າໜ້າທີ່ຕຳຫຼວດເນາະ ເພາະວ່າມັນຊິສົ່ງຜົນກະທົບຕໍ່ວຽກງານເຂົາເນາະ. ຄືເວົ້າຫັ້ນແຫຼະພີ່ນ້ອງ ບໍ່ວ່າຊິຢູ່ປະເທດໃດ ຢູ່ໄທ ຢູ່ລາວ ຫຼືຢູ່ຕ່າງປະເທດ ມັນກະການເຮັດວຽກເນາະ ບໍ່ວ່າຊິເປັນທະຫານ ຕຳຫຼວດ ແມ່ນຫຍັງ ມັນກໍມີເບິດເນາະ ຜູ້ດີຜູ້ບໍ່ດີປະປົນກັນໄປ ພີ່ນ້ອງເນາະ. ຈະມີໜ້ອຍມີຫຼາຍສ່ຳໃດເຮົາກໍບໍ່ຈັກເນາະ ແຕ່ວ່າກໍຊິແນະນຳລຸງແກ້ວຕາມທີ່ສ່ຽວເນາະ ຫຼືວ່າໝູ່ຕຸສິດແນະນຳຫັ້ນແຫຼະເນາະ. ເພິ່ນກໍຄິດຄືກັນກັບຕຸສິດເນາະ ຕຸສິດກໍຮູ້ຫັ້ນແຫຼະເລື່ອງລາວນະ ແຕ່ວ່າຢາກໃຫ້ທຸກຄົນຮັບຮູ້ນຳກັນເນາະວ່າມັນເປັນແນວໃດ ພີ່ນ້ອງເອີຍ. ປະມານນີ້ເນາະ ດຽວຊິບອກລຸງແກ້ວດຳເນີນການຊ່ອງທາງໄປໃນແນວທາງໃດ ແລ້ວຕຸສິດກໍອາດຊິປະສານງານເຈົ້າໜ້າທີ່ຕຳຫຼວດໃຫ້ເນາະ ນຳບ່ອນທີ່ລຸງແກ້ວເພິ່ນໄປແລ່ນວຽກງານຫັ້ນແຫຼະ ແລ່ນຍື່ນເອກະສານນັ້ນນີ້ເນາະ ຈະຊິແນະນຳເພິ່ນເດີພີ່ນ້ອງເດີ. ວານນີ້ພີ່ນ້ອງ ຂອບບຸນຂອບຄຸນພີ່ນ້ອງຍັງບໍ່ຫຼົງບໍ່ລືມກັນເນາະ ຕຸສິດກະຊິພະຍາຍາມຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງເນາະ ແລ້ວກະຈັ່ງໃດກໍເປັນກຳລັງໃຈໃຫ້ທາງລຸງແກ້ວເນາະ ຕຸສິດກະເນາະ ໃຫ້ຜ່ານພົ້ນໄປໄດ້ໄວໆເນາະ ແລ້ວກະຝາກທຸກຄົນເປັນກຳລັງໃຈພີ່ນ້ອງເອີຍເນາະ ຝາກກົດໄລກົດແຊ ຕິດຕາມ ແລ້ວກໍເບິ່ງບໍ່ຂ້າມໂຄສະນາໃຫ້ແດ່ພີ່ນ້ອງ. ສຸດທ້າຍນີ້ຕຸສິດກໍຊິໄດ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງ ສະບາຍດີ.